ທີ່ຂ້ອຍມາມອບໃຫ້ແລ້ວເດີ. ແຕ່ຊິຕ່າງກັນໜ້ອຍໜຶ່ງ. ຕ່າງກັນໜ້ອຍໜຶ່ງ. ແຕ່ວ່າຕອນນີ້ວ່າຢາກເຮັດ ເພິ່ນຊວນ ເພິ່ນຊວນເຮັດບັດ ຍັງຊິໄປໄທຕອນນີ້ ລູກຫຼັງນີ້. ກິນກັບເພື່ອນຢູ່ນຳກັນ ມັນເຮັດຮ່ວມກັນ. ແຕ່ວ່າອັນນັ້ນກັບເຮືອນ ແລ້ວກໍຊິເປັນຫຍັງລະວ່າຈັ່ງຊີ້. ບໍ່ເປັນຫຍັງດອກ ເພາະວ່າອັນນີ້ມັນຊິເປັນໃບກຳມະສິດມອບທີ່ດິນ ໃນເມື່ອທີ່ດິນເຮົາບໍ່ໄດ້ຊື້ແຫຼະ ມາເຮັດ. ບຸນເດີ. ເວົ້າແຈ້ງໆແດ່ ເວົ້າຫັນໜ້າໃຫ້ຜູ້ ເອົ້າ ເວົ້າດູ. ຂໍຂອບຄຸນເຂົາທາງແມ່ອຸ່ນເດີ ທີ່ມາເຮັດໃບໃຫ້ລູກແດ່ ຢ່າງ ທີ່ຊ່ວຍທຸກຢ່າງທີ່ມາ ໃຊ້ເສຍສະຫຼະມາທຳໃບໃຫ້ລູກນີ້ນະ. ໂດຍ ບໍ່ເປັນຫຍັງ ກໍຂອບບຸນຂອບຄຸນຜູ້ໃຫຍ່ເພິ່ນນຳ ທີ່ເພິ່ນຊ່ວຍເຈົ້າຫັ້ນແຫຼະ. ຫຍັງເອີຍ ຫາກໍມາຮອດເນາະ ສະບຸນກໍໄດ້. ຫຼັງຈາກທີ່ວ່າໄດ້ໃບທີ່ວ່າຈ້ຳຕາມາເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເນາະ ກາບສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນເດີພີ່ນ້ອງເດີ ວ່າ FC ທັງຝັ່ງລາວ ຝັ່ງໄທ ແລະ ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງສາວບຸນມາບ້ານເຮົາຄືເກົ່າ. ສາວບຸນກະມາເຮັດໃນໜ້າທີ່ຂອງຕົວເອງພີ່ນ້ອງເອີຍ ຖືວ່າເປັນຂັ້ນຕອນສຸດທ້າຍແລ້ວບັດນີ້ເນາະ. ສາວບຸນໄປກັອບປີ້ມາ ໃບເອກະສານ ຫຼືວ່າໃບມອບກຳມະສິດ ສາວບຸນເຮັດມາຢູ່ ໂຕນີ້ຂອງ ໂຕແບບວ່າຂອງແທ້ເນາະ ທີ່ເຮົາຂຽນເອົາ ໂຕນີ້ທີ່ເຮົາເອົາໄປອັນນີ້ມາໄວ້ພີ່ນ້ອງເອີຍ ເອົາມາຫຼາຍໃບ ສາວບຸນເຮັດມາຫ້າໃບ ເພື່ອໃຫ້ຫຼາຍຄົນຖືໄວ້ ມາຖືວ່າສຳເລັດເສັດສິ້ນ ມອບໃບມອບກຳມະສິດເນາະ ເຮົາຊິໄດ້ມອບໃຫ້ເຂົາ ມອບໃຫ້ເຂົາເຈົ້າຫັ້ນແຫຼະ ໃຫ້ເຂົາຖືໄວ້ ເປັນສິດຂອງເຂົາ ກໍໃຫ້ຮັກສາໄວ້ໃຫ້ເປັນຢ່າງດີເນາະ. ມາທຳໜ້າທີ່ໃນມື້ນີ້ກໍຄືຊິເປັນ ມາມື້ນີ້ກໍຊິເປັນມື້ສຸດທ້າຍພີ່ນ້ອງເອີຍ ກ່ຽວກັບເຮືອນຊານລານແປ້ນເນາະ. ສາວບຸນເຮັດໃນໜ້າທີ່ແລ້ວ ຈົບຂອງໜ້າທີ່ຂອງສາວບຸນ ຄືວ່າເຮັດເຮືອນເຮັດຊານນີ້ແຫຼະ ຜູ້ໃຫຍ່ເພິ່ນກໍໃຫ້ເຮັດໃຫ້ຖືກຕ້ອງເນາະ. ມາມື້ນີ້ກະມາຮອດ ສາວບຸນກະຊິເບິ່ງກ່ອນວ່າເຮົາຊິໃຫ້ຫຼາຍຄົນຢູ່ຖື ຄັນຊິມີແຕ່ຜູ້ດຽວຖືບໍ່ໄດ້ ເພື່ອມັນເຫ່ຍ ຕົກເຫ່ຍເສຍຫາຍມາ ບໍ່ມີຫຼັກຖານພະຍານກະບໍ່ຄັກອີກພີ່ນ້ອງ. ເຮົາກໍຕ້ອງຊິໃຫ້ທາງພໍ່ຕູ້ນີ້ແດ່ ພໍ່ຕູ້ເຈົ້າຂອງດິນນີ້ ພໍ່ຕູ້ອຸ່ນຄຳ ແລ້ວກະຊິໃຫ້ພໍ່ຕູ້ຂ້າງເຮືອນນີ້ແດ່ໄວ້ນຳ ແລ້ວກະພໍ່ຕູ້ ພໍ່ເຖົ້າຜູ້ທີ່ເພິ່ນເປັນພະຍານນຳຫັ້ນແຫຼະ ແລ້ວກໍຊິໃຫ້ພໍ່ລາວແດ່ຖືໄວ້ນຳເນາະ. ໃສ ທອງໃສມາ ພີ່ໆ ມານັ່ງພີ້. ສະບາຍດີເດີ. ເອີ ສະບາຍດີ. ເອົາ ນັ່ງ ນັ່ງ ເຊະບໍ່? ເປັນແນວໃດ? ເອົາ ມານັ່ງພີ້ ເອົາ. ໂອ້ ປຽກແທ້ເສື້ອນີ້ ມາແຕ່ໃສ? ມາແຕ່ໄຖນາ. ໄຖນານະ ກຳລັງຂຶ້ນແຕ່ໄຖນາຕອນນັ້ນມາເລີຍ. ໂອ້ ໄປໄຖນານຳພໍ່ເຖົ້າ. ໂດຍ. ເພິ່ນຈ້າງບໍ່ ຫຼືວ່າແນວໃດ? ກະຈ້າງເພິ່ນນັ້ນແຫຼະ. ຈ້າງແດ່ ຫາແດ່. ໂດຍ. ໂອ້ ພໍ່ເຖົ້າຈ້າງມື້ເທົ່າໃດນະ? ໃຫ້ໄດ້ວັນແຫຼະ. ວັນເທົ່າໃດລາວໃຫ້? ນີ້ຕາມຊິໃຫ້ລູກ. ແລ້ວແຕ່ຊິໃຫ້. ແລ້ວຊິໃຫ້. ກິນເຂົ້າແລ້ວບໍ່? ເຂົ້າເພນຍັງ ກິນເຂົ້າເຊົ້າກິນແລ້ວ. ໂອ້ ກິນຢູ່ພຸ້ນຫຼືກິນຢູ່ເຮືອນ? ຢູ່ພຸ້ນແດ່. ເປັນຈັ່ງໃດ ໂອເຄຢູ່ບໍ່ເຈົ້າຫະ? ໂດຍ. ໂອເຄ ບໍ່ໄດ້ມີບັນຫາຫຍັງບໍ່? ບໍ່ໄດ້ຮ້າຍ ບໍ່ໄດ້ຫຍັງກັນບໍ່? ບໍ່. ຄ່ຳກາງຄືນ? ບໍ່. ຍາມກາງຄ່ຳກາງຄືນບໍ່ໄດ້ຜິດບໍ່ໄດ້ຫຍັງກັນ ປາກເວົ້ານຳກັນຄືເກົ່າບໍ່? ໂດຍ ນອນເປັນປົກກະຕິຢູ່ດອກ ນອນກໍປົກກະຕິ ນອນ. ຢ້ານວ່າມີຜົວນອນໃນເມຍນອນນອກ ຍັງປົກກະຕິຢູ່ແມ່ນບໍ່? ໂດຍ. ເອົາ ເລື່ອງຊີວິດຄູ່ຂອງເຈົ້າກໍຂຶ້ນຢູ່ກັບເຈົ້າເອງເນາະ. ຢ້ານວ່າເຫັນມີແຕ່ໃຫ້ຊື່ເຈົ້ານີ້ ເຈົ້າກໍຂຶ້ນຢູ່ກັບຜູ້ໃຫຍ່ເພິ່ນ ອັນນີ້ຜູ້ໃຫຍ່ເພິ່ນ. ໂດຍ ອັນນີ້ກໍເຂົ້າໃຈຢູ່. ເຂົ້າໃຈແມ່ນບໍ່? ໂດຍ. ເບິ່ງເດີ ຂ້ອຍຊິອ່ານໃຫ້ຟັງອີກ ຄືເຈົ້ານະ ເຮືອນຫຼັງນີ້ເນາະ ເຄີຍອ່ານໄປແລ້ວຫຼາຍເທື່ອ. ຄືຂ້ອຍນີ້ເປັນຜູ້ມອບໃຫ້ ຜູ້ສ້າງເຮືອນນີ້ເປັນຕົວແທນໃຫ້ຜູ້ໃຫຍ່ນີ້. ໂດຍ. ເປັນຕົວແທນໃຫ້ຜູ້ໃຫຍ່ ບັດນີ້ຂ້ອຍເຮັດແລ້ວ ຖ້າວ່າຊຸມເຈົ້າຖືກກັນຄືແຕ່ກ່ອນ ຫຼືວ່າ ຄືແຕ່ກ່ອນວ່າຊັ້ນຊະ ຄືຕອນນີ້ມັນບໍ່ຄືແຕ່ກ່ອນແລ້ວ. ແລະຂ້ອຍກໍເລີຍມອບເຮືອນຫຼັງນີ້ໃຫ້ເປັນສິດຂອງເຈົ້າ ເບິ່ງແຍງເບິດທຸກຢ່າງ ທັງລູກທັງເຕົ້າ ໃນຈົນກວ່າເດັກນ້ອຍເຂົາຊິໃຫຍ່. ຖ້າວ່າໃນເມື່ອເຈົ້າໄປບ້ານເຈົ້າ ໄປບ້ານເຈົ້າ ເຈົ້າຢາກມາຢູ່ພີ້ກໍມາ ຢາກຢູ່ພຸ້ນກໍຢູ່ຫັ້ນນະ ແຕ່ວ່າຢູ່ໃນນີ້ເຈົ້າກໍມີສິດເຕັມໂຕ. ຖ້າວ່າເຈົ້າຊິໄປໃສມາໃສກໍໃຫ້ບອກແມ່ເຖົ້າຕານາຍເດີ ຄືບອກຫັ້ນແຫຼະ ບໍ່ແມ່ນວ່າມີສິດແລ້ວໄປໃສກໍບໍ່ບອກ ກໍບໍ່ເຮັດແນວນັ້ນ. ແລ້ວກໍທີ່ມີສິດຄັກກໍຕ້ອງໄປຍ້າຍມາພຸ້ນແຫຼະ ຈັ່ງຊີ້. ໂດຍ ອັນນັ້ນໃຫ້ເຈົ້າຄຸຍກັບແມ່ເຈົ້າເອງເດີ. ຊິໄປເອົາເອງເນາະນີ້ກໍ ໂດຍ ຄັນຊິໄປກໍໃຫ້ບອກແດ່ໄດ໋ ລອຍໄປໂລດ ບໍ່ນັ້ນໄດ້ ແບບໂທບອກກໍໄດ້ເນາະ. ສາວນັ້ນລາວມີເບີຢູ່ ເພາະວ່າທີ່ເພິ່ນເຮັດໃຫ້ນີ້ກະ ຊິໄປເອົາກະນີ້ຕ້ອງ ໂດຍ ກໍຕ້ອງຫາເງິນກ່ອນໄດ້ ເວົ້າແລ້ວກໍແພງແດ່ຄ່າລົດ. ຫາໂຮມມ້ຽນ. ຄືເຮັດເນາະ ເຮັດເພື່ອໃຫ້ມັນມີຫຼັກຖານ ເພື່ອວ່າເຈົ້າຫັ້ນແຫຼະ ໃນອະນາຄົດຂ້າງໜ້າ ເຮົາສ່ອງບໍ່ເຫັນ. ແຕ່ກ່ອນວ່າຖືກັນດີ ຂ້ອຍກໍ ບັດສຸດທ້າຍມາມັນກໍຍັງເປັນແນວນີ້ຫັ້ນນະ ຂ້ອຍກໍບໍ່ໝັ້ນໃຈດອກ. ແຕ່ກ່ອນຂ້ອຍກໍບໍ່ມີທາງຕິ ຄືນ້ຳຝົນກໍໄດ້ ແຕ່ດຽວນີ້ລາວບໍ່ຄືເກົ່າ ມີແຕ່ຂ້ອຍນັ່ງຢູ່ ລາວກໍຍັງບໍ່ມານັ່ງຫຼິ້ນນຳ ບໍ່ຄືແຕ່ກີ້. ເປັນຜູ້ໃໝ່ເບິດແລ້ວ. ມັນກໍບໍ່ຈັກກັນແລ້ວ. ຍັງເທື່ອຂ້ອຍນັ້ນແລ້ວ ຜູ້ລາວຢູ່ເທິງ ຜູ້ຂ້ອຍນັ່ງຢູ່ຜູ້ດຽວ ລາວກໍຍັງບໍ່ມານັ່ງຫຼິ້ນນຳ ມັນບໍ່ຄືແຕ່ກ່ອນແລ້ວເນາະ. ແຕ່ຂ້ອຍກໍບໍ່ໄດ້ຄຽດບໍ່ໄດ້ຊັງດອກ ກໍຢ່າ ຂ້ອຍກໍມາເຮັດໃນໜ້າທີ່ຂອງຂ້ອຍ. ນີ້ຄືໃບອັນນີ້ນີ້ ຂ້ອຍຊິໄດ້ມອບໃຫ້ແບບວ່າ ຄືອັນນີ້ເນາະ ໂຕນີ້ນະ ຜູ້ໃຫຍ່ເພິ່ນໃຫ້ຂ້ອຍຖືໄວ້. ໂດຍ. ຖືໄວ້ຫຼາຍຄົນແລ້ວ ໄດ້ຖືແລ້ວບໍ່ໃຫ້ເຮັດເຮ່ຍເສຍຫາຍໃດ ຕ້ອງໃສ່ຖົງໄວ້. ໂດຍ. ໃຫ້ໃສ່ຖົງໄວ້ນີ້ ຂ້ອຍຊິໃຫ້ເຈົ້ານີ້ຖືໄວ້ໃບໜຶ່ງ. ໂດຍ. ໃຫ້ເຈົ້ານີ້ຖືໄວ້ໃບໜຶ່ງແຫຼະ ເຈົ້າຊິໄປເຮືອນພໍ່ເຖົ້າເຈົ້າແມ່ນບໍ່? ແລ້ວຝາກໄປໃຫ້ເຈົ້າ ໄປໃຫ້ພໍ່ເຖົ້າເຈົ້າແຫຼະວ່າ ແມ່ບຸນຝາກມາໃຫ້ຖືໄວ້. ໂດຍ. ຄັນໄວ້ນຳຜູ້ດຽວນະ ມັນເຮ່ຍນະ ມັນຊິເຮ່ຍເບິດ. ໂດຍ. ໃຫ້ມີໃບຢັ້ງຢືນອັນນີ້ນະຫຼາຍຄົນ ເຜື່ອວ່າຂອງເຈົ້າຂາດເນາະ ຍັງມີຜູ້ນີ້. ໃນອະນາຄົດເຮົາສ່ອງຫາບໍ່ເຫັນວ່າໃຜຊິມາຫຍັງ ແຕ່ເຈົ້າກໍພະຍາຍາມເຮັດໂຕໃຫ້ມັນດີຫັ້ນແຫຼະ. ຊີວິດຂອງເຈົ້າຂ້ອຍກໍບອກຫຼາຍບໍ່ໄດ້. ໂດຍ. ອັນນີ້ນະ ໃຫ້ເຈົ້າໄປໃຫ້ອັນພໍ່ເຖົ້າເດີ. ໂດຍ. ຂອງເຈົ້ານີ້ໃບໜຶ່ງ. ໂດຍ. ໂຕນີ້ນີ້ ຂ້ອຍຊິໃຫ້ນີ້ ໃຫ້ພໍ່ເຖົ້າໃນເຮືອນນີ້ເດີ ໃບໜຶ່ງ. ໂດຍ. ແລະ ພໍ່ເຖົ້າທີ່ວ່າຍັງນ້ອງພໍ່ຕູ້ບໍ່ ທີ່ວ່າລູກສາວລາວເປັນຮອງພໍ່ບ້ານນະ? ນີ້ກໍລູກກໍບໍ່ໄດ້ນອນ. ຮະ? ຄົນເທົ່າໃດ? ເອົ້າ ຄົນທີ່ເພິ່ນມາມື້ນັ້ນເດ້ ທີ່ລາວເອົາເຄື່ອງເມືອກີ້ນີ້ນັ້ນ. ໂອ້ຍ ນີ້ໄປເນາະ ນັ້ນອ້າຍໃຫຍ່ໝົດຢູ່. ອ້າຍໃຫຍ່ບໍ່? ເວົ້າໃຫ້ມັນແຈ້ງແດ່. ກໍບໍ່ເຂົ້າໃຈນະ ແຕ່ເມຍວ່າ ພໍ່ເຖົ້າໃຫຍ່ແມ່ນບໍ່? ໂດຍ. ໄປຝາກໄວ້ນຳໃບໜຶ່ງ ບອກວ່າແມ່ບຸນມາຝາກໄວ້ນຳ ເພິ່ນໃຫ້ເອົາມາໃຫ້ຖືໄວ້ໃຫ້ແດ່ວ່າຊີ້. ແລະຂ້ອຍຢາກໃຫ້ພໍ່ຕູ້ຄຳນີ້ ລາວຊິຖືໄດ້ບໍ່ ພໍ່ຕູ້ຄຳນີ້? ເອົາ ຖືໄປທາງໃດແລ້ວກໍ ພໍແລ້ວລະມາແລ້ວຊິໃຫ້ລາວກໍ ພານຳບໍ່ ນຳບໍ່ທາງໃດລາວກໍໃຫ້ເອງ. ດຽວ ໂອ້ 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 ຫາໄປໄໝ ໄປເກັບດູ. ເອົາ ເທົ່ານີ້ກໍ ທີ່ຂ້ອຍມານີ້ກໍຂ້ອຍອີ່ຕົນເຈົ້າຫັ້ນແຫຼະ ເມຍເຈົ້າລາວບໍ່ຄືເກົ່າແລ້ວ ລາວບໍ່ຄ່ອຍເວົ້ານຳຂ້ອຍດອກດຽວນີ້ຫະ. ເຈົ້າຄືບໍ່ຖາມລາວ ຄືລາວເວົ້າຫັ້ນແຫຼະ ຂ້ອຍຮູ້ເບິດ. ຖາມແລ້ວກໍບໍ່ຕອບແລ້ວເນາະ ຖາມ. ໂອ້ ຖາມກໍບໍ່ຕອບ. ໂດຍ ຕອບແລ້ວເດ້ມື້ນະ ລາວວ່າມີແຕ່ຕິດຕໍ່ຍັງບໍ່ໄດ້ພີ່ນ້ອງເອີຍ ລາວຊ້ອນລາວເຊື່ອງເບິດເບີຂອງແມ່ນີ້. ລູກກໍບໍ່ເປັນກັນ. ຢ່າເພິ່ນ ຢ່າເພິ່ນ ເພິ່ນເຮັດ ຢ່າເພິ່ນດອກ ຂ້ອຍບໍ່ໄດ້ສົນໃຈຫຍັງລາວ. ຄືບັດນີ້ເນາະ ທີ່ຂ້ອຍມາມອບໃຫ້ແລ້ວເດີ ຫຼືວ່າເຮັດແນວນີ້ກະຄຽດຮ້າຍໃຫ້ຢູ່ບໍ່? ອັນນີ້ແມ່ເຮັດຕາມຜູ້ໃຫຍ່ເພິ່ນໄດ໋. ໜູກໍບໍ່ໄດ້ຄຽດດອກ ແຕ່ວ່າຢູ່ຕາມຜູ້ໃຫຍ່ ໜູກໍບໍ່ໄດ້ຕັດໃຈເນາະ. ເຮັດຕາມຄຳຜູ້ໃຫຍ່ເພິ່ນບອກ ເພາະວ່າເພິ່ນເຮັດໃຫ້ເຮົາ ແລະ ຊຸມເຈົ້າເຮັດໃຫ້ເພິ່ນຜິດຫວັງເດ້. ຄືໃບອັນນີ້ເນາະ ນີ້ ເຈົ້ານີ້ ໃຫ້ເຈົ້ານີ້ມີສິດ ໃຫ້ເຈົ້າເບິ່ງ ໃຫ້ເຈົ້າດູແລ ໂດຍ ຈົນກວ່າເດັກນ້ອຍເຂົາໃຫຍ່ ເຂົາມີຄອບມີຄົວ ໂດຍ ແລ້ວກະຄັນເຈົ້າຍັງຢູ່ນຳກັນກັບເມຍເຈົ້າກະຄືເກົ່າ ເມຍເຈົ້າກະຢູ່ໄດ້ຄືເກົ່າ. ໂດຍ ຄືທີ່ເຄີຍຫ້າມເຂົາກໍບໍ່ຢູ່ ຄັນຄົນມັນຊິໄປ ຫ້າມກໍບໍ່ຢູ່ໄດ໋ ແບບວ່າຄັນວ່າເຂົາຊິໄປ ຄັນລາວຢູ່ນຳເຈົ້າກໍດີໃຈນຳ. ຜົວເມຍຢູ່ນຳກັນ. ຖ້າວ່າເມຍບໍ່ຢູ່ນຳ ຜົວມັນກະຈັກຊິຢູ່ຮອດມື້ໃດ ພີ່ນ້ອງເອີຍ. ແມ່ກະບໍ່ຈັກຄວາມຊິເວົ້າແລ້ວ ບັດນີ້ກະມີແຕ່ມາມອບໂຕນີ້ໃຫ້ເຈົ້າຖືໄວ້ ບັດນີ້ເປັນກຳມະສິດ ໃສ່ຖົງໄວ້ຢ່າງດີ ຢ່າໃຫ້ມັນເຫ່ຍໄດ໋. ໂດຍ. ບໍ່ແມ່ນວ່າມາໃຫ້ແລ້ວ ບັດມື້ໜ້າວ່າ ໂອ້ຍ ເຫ່ຍແລ້ວ ບໍ່ໄດ້ເດ້. ແມ່ນ ກໍແມ່ນຢູ່ເຮືອນແຫຼະ. ໃນຕູ້ຫຍັງນັ້ນແຫຼະ. ມີແຕ່ຊິເອົາໃຫ້ເພິ່ນແລ້ວ ຫຼັງຈາກເຮົາຖ່າຍຄລິບແລ້ວ ແລ້ວເຮົາຊິໄປຢາຍໃຫ້ເພິ່ນ ເພິ່ນບໍ່ເຂົ້າມາຄລິບນຳໄດ໋ ເພາະວ່າບໍ່ແມ່ນວຽກເພິ່ນເນາະ. ໂດຍ. ແຕ່ຝາກໄວ້ ກໍຈັກເພິ່ນຊິຖືໃຫ້ຫຼືບໍ່ ເຮົາກໍໄດ້ ກໍຊິວ່າຊິໃຫ້ພໍ່ບ້ານເພິ່ນຫັ້ນໃບໜຶ່ງ. ພໍ່ບ້ານນີ້ຈັ່ງຖືໄວ້ໃຫ້ເດ້ພີ່ນ້ອງເອີຍ. ເອົາ ວ່າປ່ຽນແປງບໍ່ເຈົ້າ ຕາມທີ່ເບິ່ງ? ກະຊິໃຫ້ປ່ຽນແປງໄປເລື້ອຍແຫຼະ ລູກກະຍັງບໍ່ຮູ້ ຍັງບໍ່ແນ່ນອນປານໃດ ລູກກະໃນຕອນນີ້ກະ. ແບບແຕ່ກີ້ກັບດຽວນີ້ມັນເປັນແນວໃດ ຄືເກົ່າບໍ່ ຫຼືວ່າແນວໃດ ແບບຄວາມເວົ້າຄວາມຈາ? ກະຄວາມຈາກະ ດຽວຊິຕ່າງເກົ່າໜ້ອຍໜຶ່ງ. ຕ່າງເກົ່າໜ້ອຍໜຶ່ງ. ແຕ່ວ່າຕອນນີ້ວ່າຢາກເຮັດ ເພິ່ນຊວນ ຕອນນີ້ຊວນເຮັດບັດຫຍັງ ຊິໄປໄທຕອນນີ້ ລູກຫຼັງນີ້. ເມຍຊວນນະ? ໂດຍ. ກໍຊິໄປ ມັນວ່າ. ໄປໄທກໍໄປງານ ແຕ່ວ່າລູກເຄີຍທຳແລ້ວ ງານເກົ່າ ງານຂາຍໄຮ່ກໍ່ສ້າງນະ. ເພິ່ນຊິເອົາຢູ່ບໍ່? ກໍເອົາ ເຂົາໂທນຳຢູ່ ເຂົາໂທຖາມຢູ່ຕອນນີ້ ເຂົາແບບວ່າ ນີ້ກໍເປັນງານຫຍັງແດ່ ກໍເລີຍເຂົາໂທໄດ້. ມັນມີຂອງທຸກຢ່າງ ຂາຍໄຮ່ກໍ່ສ້າງຫຍັງ ແບບວ່າ ທຸກຢ່າງຫັ້ນແຫຼະ ງານເກົ່າ. ເຂົາໄດ້ ຕອນນັ້ນເຂົາກໍມີຄົນແບບວ່າ ເອົາຄົນໃໝ່ມັນກໍບໍ່ເປັນປານໃດ ເພາະວ່າເປັນງານ ລູກກໍຢູ່ນັ້ນຫຼາຍປີນະ ຢູ່ໃນໂຮງງານ ບໍ່ໄດ້ໄປໃສ. ຫຼັງຈາກເຂົ້າແລ້ວບໍ່? ຄັນດຳນາແລ້ວໄປກໍຄືເກົ່າ ເຂົ້າບໍ່ແລ້ວ. ດຳນາແລ້ວນະ. ດຳນາແລ້ວບັດເຂົ້າ ໃຜຊິເບິ່ງ ໃຜຊິກ່ຽວ? ກະລູກກໍບໍ່ຮູ້ ແຕ່ມັນຊວນ ທາງເມຍຊວນໄປຊິ ລູກກໍບໍ່ຮູ້ກັນຕົວນີ້. ໂອ້ ເມຍຊວນໄປແລ້ວຊິນຳໃຈເບິ່ງບັດນີ້. ໄປນະ ຕາມເມຍຊວນໄປຫັ້ນແຫຼະ. ໂອ້ ນຳກັນແຫຼະ. ເອົາລອງເບິ່ງ ແລ້ວກໍຊິ ກໍແລ້ວແຕ່ ໄດ້ໃບໃຫຍ່ມາແລ້ວກໍຊິເຮັດໃບບັດຢູ່ນີ້ເລີຍວ່າ. ມັນວ່າຫັ້ນນະ ແຕ່ວ່າ ໂອ້ ລາວຈະຫາເງິນ ແລ້ວກໍຊະໃບໃຫຍ່ມາ ແລ້ວເຮັດຕີເຂົາໃນລະດູຄວນ ແລ້ວກໍຊິເຮັດບັດໄດ້ຢູ່ນີ້ທ່ານນີ້. ໂອ້ ຊັ້ນກໍຊິແລ່ນບັດທີ່ບ້ານລູກ ໃກ້ໆເກີນເນາະ. ອັນນີ້ຄືທອງໃສລາວເວົ້າເນາະ ດຳນາແລ້ວນີ້ເພິ່ນຊິເຮັດບັດ ຊິເຮັດບັດ ແລ້ວຊິໄປທຳງານຢູ່ໄທ ຢູ່ບ່ອນເກົ່າ. FC ເພິ່ນອາດຊິບໍ່ເຂົ້າໃຈບາງຄຳ ລາວຊິໄປເຮັດງານຢູ່ບ່ອນເກົ່າ ຊິນຳໃຈເມຍເບິ່ງ ລາວວ່າ. ເຮືອນຊານກໍປິດໄວ້ ຄັນໄປ ຄັນບໍ່ຢູ່. ໂດຍ. ຄັນລູກເຂົາບໍ່ຂຶ້ນນອນກໍຄືປິດ. ໂດຍ. ເປີດໄວ້ກໍຊິໄດ້ ມັນຈັກແມ່ນຫຍັງເປັນຫຍັງ ຈັກໝູຈັກໝາຂຶ້ນໄປ. ແຕ່ຄົນແບບເຂົາຈະຂຶ້ນໄປຫຍັງໆ ຫຼາຍໆຢ່າງເນາະ ເຮືອນນີ້. ຄັນເຈົ້າບໍ່ຢູ່ກໍຄືປິດມ້ຽນ. ໂດຍ. ໃຫ້ເຂົາຢູ່ພີ້. ຢ້ານຮັກສາບໍ່ກຸ້ມ ມັນມີແຕ່ເດັກນ້ອຍ ຈັກແມ່ນໃຜເປັນໃຜແລ້ວບັດນີ້ ຜູ້ໃຫຍ່ບໍ່ຢູ່. ຊິບໍ່ນອນດອກ ຄວາມຄິດຂອງຊຸມເຈົ້ານີ້ ໄປນີ້ບໍ່ຄິດບໍ່ ລູກນ້ອຍໆນີ້ ບໍ່ຫ່ວງບໍ່? ແຕ່ວ່າລູກນັ້ນ ໃນໃຈລູກ ແມ່ກໍເຖົ້າ ໃນໃຈລູກກໍບໍ່ຢາກໄປດອກ ແຕ່ວ່າເມຍຊວນໄປກໍໄປ. ໃນໃຈເຈົ້ານີ້ບໍ່ໄດ້ຢາກໄປ. ໂດຍ. ທີ່ໄປກໍຄືຢາກນຳໃຈເມຍຊື່ໆ. ກໍຢາກໄປນະ. ເລື່ອງນີ້ນະ ຂ້ອຍບໍ່ໄດ້ຫ້າມເດີ ເລື່ອງນີ້ເດີ ຂຶ້ນຢູ່ກັບເຈົ້າຄິດເອົາເອງວ່າໂຕໃດມັນສົມຄວນຫຼືບໍ່ສົມຄວນ. ຄືຂ້ອຍກໍບໍ່ມີຫຍັງຫຼາຍດອກ ມີແຕ່ມາເວົ້າໂຕນີ້ ເລື່ອງນັ້ນມັນເປັນເລື່ອງສ່ວນໂຕຂອງເຈົ້າ ຜົວເມຍເຈົ້ານະ. ນີ້ຂ້ອຍເຮັດໃຫ້ມັນຖືກເນາະ ຄືເຈົ້ານີ້ເປັນ ເວົ້າຕໍ່ ເຈົ້ານີ້ເປັນຜູ້ດູແລຢູ່ໃນນີ້ ແລະ ບໍ່ໄດ້ມີແຕ່ຂ້ອຍທີ່ວ່າມາເປັນຫຼັກຖານພະຍານເຈົ້າ ແລະ ຖ້າວ່າມີຫຍັງເຈົ້າບໍ່ເຂົ້າໃຈຫຍັງ ເຈົ້າໄປຖາມຜູ້ພໍ່ເຖົ້າເຈົ້ານີ້ກໍສ່ຳພໍ່ຂອງເຈົ້າ ເພິ່ນເປັນຫຼັກຖານພະຍານໃຫ້ ແລ້ວກໍພໍ່ເຖົ້າຄຳ ແລ້ວກໍພໍ່ເຖົ້າລຸນ ຄືຜູ້ນຳມື້ນີ້ກໍໃຫ້ຖາມເພິ່ນໄດ້. ຖ້າເມຍເຈົ້າໄປບໍ່ຖືກບໍ່ສ້າງ ບໍ່ຍ່າງບໍ່ງາມຫັ້ນ. ໄດ້ຢູ່ນີ້ນະ. ແມ່ກໍບໍ່ຈັກຄວາມຊິວ່າແນວໃດດອກ ເພາະວ່າມັນຈັກຊິເວົ້າຈັ່ງໃດ ແມ່ກໍ ບໍ່ຮູ້ ໄປເບິ່ງທາງພໍ່ບ້ານບອກໃບຫຍັງທີ່ດິນຫຍັງນີ້ ໃບທີ່ດິນຫຍັງ ໃຫ້ເຊັນຫຍັງນີ້ຈັ່ງກັນນີ້. ຫື? ພໍ່ບ້ານບອກວ່າ ເພິ່ນເວົ້າແນວໃດຊະ? ພອນ ພອນ ຖ້າບ້ານລາວບອກຫຍັງ ລາວຮັບຮູ້ນະ ໃບນີ້. ບໍ່ໄດ້ອັນນັ້ນຊ້ຳ ໂທລາວບໍ່ອັນນັ້ນ ບໍ່ໄດ້ຮັບ. ໄດ້ບັດນີ້. ເພິ່ນວ່າຫຍັງ? ກໍຖາມວ່ານຳວ່ານະ ເພາະວ່າທາງບ້ານລາວ ທາງບ້ານໂຄກລາວວ່າ ເພິ່ນແນະນຳແນວໃດ? ນຳວ່າດິນ ທີ່ດິນນະ ທີ່ດິນນະ ເຮືອນ ທີ່ດິນຫຍັງນີ້ ລາວວ່າເຫັນລະຜູ້ນຳໃຜຫຍັງ ຮະ? ຕອນນັ້ນ ເວົ້າຄ່ອຍໆ ເວົ້າຄ່ອຍໆ. ວ່ານີ້ທີ່ດິນ ຄະນະພາສີທີ່ດິນ ພາສີທີ່ດິນນີ້ ວ່າຊີ້ ແລ້ວບັດນີ້ໄປຫານັ້ນຫັ້ນ ພໍ່ເຖົ້າຫັ້ນເວົ້າວ່າ ລາວເວົ້າວ່າ ພາສີທີ່ດິນຫັ້ນບໍ່ນີ້ກໍໄດ້ ລາວວ່າ ເພາະວ່າມັນບໍ່ໄດ້ມອບດິນ ລາວວ່າຈັ່ງຊີ້. ມັນດິນກັບເຮືອນຢູ່ນຳກັນ ມັນເຮັດຮ່ວມກັນ ມີແຕ່ວ່າອັນນັ້ນກັບເຮືອນ ແລ້ວກໍຊິເປັນຫຍັງ ລາວວ່າຈັ່ງຊີ້. ບໍ່ເປັນຫຍັງດອກ ເພາະວ່າອັນນີ້ມັນຊິເປັນໃບກຳມະສິດມອບທີ່ດິນ ໃນເມື່ອທີ່ດິນເຮົາບໍ່ໄດ້ຊື້ແຫຼະ ເຮືອນກັບດິນມັນຢູ່ນຳກັນ. ເຮືອນກັບດິນມັນຢູ່ນຳກັນ. ງ່າຍຂຶ້ນວ່າ ຢ້ານວ່າທີ່ໜຶ່ງກໍຫົວກັນ ບໍ່ເປັນຫຍັງດອກ. ຮັກສາໄວ້ໃຫ້ດີເດີ ນີ້ເດີ. ແມ່ຕູ້ຍັງບໍ່ມາບໍ່? ຫຶ? ຍັງບໍ່ມາບໍ່ແມ່ຕູ້? ຍັງ. ໄປແຕ່ຄືນນີ້. ໂດຍ ນອນຢູ່ພຸ້ນເລີຍ. ນອນຢູ່ພຸ້ນເລີຍ. ໂດຍ. ແຕ່ງຊານລົດແລ້ວກໍໄປເອົາເງິນໃຫ້ໄປ ໃຊ້ເງິນກໍໄປລືມເງິນ ສາອາບນ້ຳແລ້ວເງິນນີ້ຢູ່ນີ້. ເງິນນັ້ນຂ້ອຍໃຫ້ນະ ເອົາຂອງລາວຊື້ແລ້ວບໍ່ຈັກ? ບໍ່ ນີ້ ມາໃຫ້ລາວແຫຼະ ລາວລືມຊ້ຳນະ. ໂອ້ ນີ້ ກະບະກະເບາະລາວເນາະ ເອົາເງິນໃຫ້ ອາບນ້ຳລືມຊ້ຳ. ເອົາເງິນໃຫ້ລາວ 50 ມື້ວານນີ້. ລູກລະເຫັນແນ່ ລູກກໍເຫັນແນ່ ນອນບົນນ້ຳນະ ນອນນ້ຳລືມ ແຕ່ວ່າລືມຢູ່ຕຽງວ່າ. ເງິນແສນປາຍນະ ເສຍຊ້ຳ. ລືມ ເກັບໄວ້ໃຫ້ລາວແລ້ວເນາະ. ກໍໃຫ້ເມຍລາວເກັບໃຫ້. ເມຍເກັບໃຫ້ໄດ້ ພັດລາວມາ ພັດບໍ່ໃຫ້ລາວໄດ້ຫາ. ໃຫ້ ອັນໂທລະສັບເດ້ ຢູ່ໃສໂທລະສັບ? ໂທລະສັບ ນຳເຈົ້າບໍ່? ໂທລະສັບລູກໂຕນີ້ບໍ່? ເອີ ໂຕລາວໃຊ້ຫັ້ນແຫຼະ ຢູ່ນຳເຈົ້າບໍ່? ເນາະ. ໃຊ້ກັບລູກກໍຖືໄປຢູ່ຕະຫຼອດ. ຖືໄປໂລດ. ກະຕອນໃຫ້ຫຼິ້ນກະຢູ່ນຳກັນແຫຼະ ຫຼິ້ນ ມັນຫຼິ້ນ ຫຼິ້ນບັດຜົວ ຜົວອ່ານໜັງສືບໍ່ເປັນ. ຮະ ຢ່າດອກ ທຳໃຈເອົາ ທອງໃສເອີຍ ເຮັດຈັ່ງໃດ ໂຕມັກເພິ່ນ. ປົກກະຕິຮັກອ້າຍຫຼາຍຕາຍກະຊ່າງ ອັນນີ້ຮັກນ້ອງຫຼາຍຕາຍກະຊ່າງມັນ. ບໍ່ເປັນຫຍັງດອກ. ໄດ້ໃບກຳມະສິດມາຄອບຄອງກໍຖືໄວ້ ບັດນີ້ມີສິດແລ້ວ ມີສິດໃນເຮືອນໃນນີ້. ຮັກສາໄວ້ ໂຕນີ້ນີ້ຂ້ອຍຊິເປັນຜູ້ເອົາໄວ້ແຫຼະ. ເຈົ້ານີ້ໄປໃຫ້ພໍ່ເຖົ້າເຈົ້າເດີ ໃບໜຶ່ງ ຢ່າລືມໄດ໋. ບໍ່ແມ່ນວ່າເຮຍແລ້ວບໍ່ໄດ້ໄດ໋. ມັນໄດ້ເສຍ ບໍ່ໃຊ່ບໍ່ລົດ ເຮັດເຮຍແລ້ວ ເຮັດເຮຍນີ້ໃໝ່ໄດ໋ ຂ້ອຍໄປຊື້ເສຍເງິນໄດ໋ນີ້. ນີ້ ໄດ້ເພິ່ນຂອງເຈົ້ານີ້ກໍລີບມາໄດ້ແລ້ວວ່າ ຈະໄປໄດ້ບ້ານໄດ້ແລ້ວວ່າ. ລີບມາ ມາເກຍແລ້ວ ເຈົ້າກໍບໍ່ເອົາເຕັມ. ເອົາ ມື້ນີ້ເຮົາບໍ່ເອົານຳເຈົ້າດອກ. ເຮົາຊ່ວຍເຈົ້າແລ້ວກໍພໍ. ມັນບໍ່ແລ້ວວຽກເດ້. ອັນນີ້ນີ້ເບິ່ງ ອັນນີ້ສອງໃບແມ່ນບໍ່? ໄມ່ ກະລູກຄົນໜຶ່ງ ແລ້ວກະທາງພໍ່ເຖົ້າຈະໄປລາວເລີຍນີ້ ແລ່ນມາແລ້ວ. ໃຫ້ພໍ່ເຖົ້າໄວ້ ໃຫ້ຖືໄວ້ໃຫ້ເຮົາແດ່ ແມ່ບຸນເພິ່ນຝາກມາວ່າຊີ້ເດີ. ແລ້ວກໍເລັ່ງໃຫ້ໄທໃຫ້ແລ້ວ ມື້ນັ້ນລາວກໍຍັງຢືມລົດ ເອົາລົດເຂົາກັນ ແລ້ວກໍ ໂອ້ ຢືມລົດເຂົາ. ໂດຍ ໃສ່ນ້ຳມັນໃຫ້ລົດ ແລ້ວກໍໃຫ້ລູກຂັບໄຖນີ້ ນັ້ນແຫຼະມື້ນີ້. ກໍຊິໃຫ້ແລ້ວຕອນແລງແຫຼະ ລ້ຽວໄປແລ້ວແລງ. ເອົາຊັ້ນ ເອົາ ຟ້າວໄປເຮັດວຽກເຮັດງານຊ່ອຍເພິ່ນ. ດຽວໂຕນີ້ດຽວເຮົາຊິໃຫ້ທາງພໍ່ບ້ານເພິ່ນໄວ້ໃບໜຶ່ງ ພີ່ນ້ອງເອີຍເນາະ. ດຽວຊິຝາກໃຫ້ທາງພໍ່ບ້ານເພິ່ນໃບໜຶ່ງ ເພາະວ່າເຮົາຖືໄວ້ຜູ້ດຽວກໍບໍ່ໄຫວເດ້. ໂດຍ ອັນນີ້ເຮັດເຮຍໄດ້ເປັນໂທດໄດ໋ນີ້ ບັດຫຍັງມາ ເອົ້າ ຂ້ອຍໃຫ້ເຈົ້າແລ້ວ ເພາະວ່າບໍ່ໄດ້ໃຫ້. ອັນນີ້ມີຫຼັກຖານພະຍານເດ້ FC ເພິ່ນເຫັນເດ້ນີ້. ໂດຍ ຫຼາຍຄົນເດ້ເຫັນທີ່ຂ້ອຍມາໃຫ້ເຈົ້ານີ້ນີ້. ໂດຍ ຈັບຍໍຂຶ້ນເບິ່ງດູ ນີ້ ນີ້ ຖືວ່າສຳເລັດໄປເດີ ໂດຍ ສະບຸນໃນວຽກໃນໜ້າທີ່ໂຕນີ້ເນາະ ສຳເລັດເສັດສິ້ນໄປແລ້ວພີ່ນ້ອງເອີຍ. ເປັນສຳເລັດລົງໄປດ້ວຍດີເນາະ. ແຕ່ກີ້ກໍຄະເນັງນຳໂຕນີ້ແຫຼະ ແຕ່ກີ້ກໍວ່າຊິບໍ່ເຮັດ ໃນທີ່ສຸດມັນກໍໄດ້ເຮັດຄືເກົ່າພີ່ນ້ອງເອີຍ. ເພາະຫຍັງ ທຸກຄົນກໍຊິຮູ້ ສະບຸນກໍບໍ່ຢາກອະທິບາຍໄປຫຼາຍ ເວົ້າຫຼາຍມັນແຮງຍາວ. ຄືຂ້ອຍນີ້ແຫຼະນີ້ມາເຮັດໃຫ້ເຈົ້າ ເຮັດດີປານໃດ ສຸດທ້າຍຄົນກໍຍັງມາດ່າຂ້ອຍ. ຂ້ອຍບໍ່ໄດ້ໄດ້ຫຍັງ ກໍບໍ່ໄດ້ໄດ້ຫຍັງໄດ໋ນີ້ ມາເຮັດໃຫ້ໝູ່ເຈົ້ານີ້ ບັດໄດ້ໝູ່ເຈົ້າໄດ້ ບັດຖືກດ່າບັດຂ້ອຍ. ຈັ່ງຊີ້ແຫຼະນີ້ ບັດຍາມມີບັນຫາກໍຄ່ອຍນຳມາແກ້ໃຫ້ ກໍຈະເຮັດໃຫ້ມັນດີແດ່ ຢ່າໄປເຮັດໃຫ້ມັນນັ້ນຫຼາຍ ໃຫ້ຖືກບ້ານຜ່ານເມືອງເຂົາແດ່. ເພິ່ນເຮັດໃຫ້ແລ້ວກໍໄດ້ ຄືລົດລາງຄືກັນ ໃຫ້ເບິ່ງຂີ່ບົວລະບັດພາສີເອົາ ເພິ່ນຊື້ໃຫ້ແລ້ວ ບໍ່ແມ່ນວ່າ ຢາກຖິ້ມຕາກແດດໄວ້ໃສກໍຖິ້ມ ເພິ່ນຊື້ໃຫ້ແລ້ວກໍຮັກສາເອົາ. ແມ່ນຢູ່ ໂອ້ຍ ຊື້ໃຫ້ແລ້ວ ຂ້ອຍຢາກໄປຖິ້ມໃສກໍຖິ້ມ ຖິ້ມແລ້ວ ຄັນບໍ່ເສຍດາຍ ຄັນວ່າບໍ່ເສຍດາຍແລ້ວ ຂ້ອຍຊິເອົາໄປໃຫ້ຜູ້ໃໝ່ ຄັນບໍ່ຢາກໃຊ້. ມີໄດ໋ຄົນທີ່ບໍ່ມີນີ້ ຄົນລໍຊ່ວຍເຫຼືອນີ້ ບໍ່ອຶດບໍ່ຢາກ. ຂຶ້ນມາຊິກໍຍາມວ່າງກໍລ້າງຕະຫຼອດໂລດ. ກໍລ້າງໃຫ້ຮູ້ຈັກຮັກສາ. ບໍ່ແມ່ນວ່າໄປຫາເຫັດຂີ່ໄປຖິ້ມໄວ້ດອນ ຄົນຍ່າງໄປຫາເຫັດຜູ້ບໍ່ໄດ້ແນວນະ. ເສຍເຄື່ອງເສຍຂອງ ໂອ້ ຊິໄດ້ເຮືອນກັບໝາຂຶ້ນໂຮມໆຢູ່ພຸ້ນນະ ກໍເຊີນວ່າຜູ້ເຈົ້າຊິບໍ່ຢູ່ເນາະ. ບໍ່ໄດ້ມາ. ໄປຊະພີ່ນ້ອງເອີຍ ບໍ່ມີຫຍັງຫຼາຍເນາະ ໃຫ້ທອງໃສລາວໄປອັນນັ້ນຊ່ອຍພໍ່ເຖົ້າລາວກ່ອນ. ທາງເຮົາກໍມີແຕ່ຊິກັບເນາະ ທອງໃສເດີ ບັດນີ້ເດີ. ຈັ່ງໃດກໍຄັນມີຫຍັງບໍ່ເຂົ້າໃຈຫຍັງແລ້ວໄປຫາສາວນັ້ນ ໂທຫາຂ້ອຍ. ຄັນເຈົ້າຊິໄປທາງໃດກໍແບບວ່າ ຄັນຊິເມືອ ໃຫ້ເຈົ້າບອກແມ່ເຈົ້າວ່າ ໃຫ້ຄຸຍກັບທາງພໍ່ບ້ານພຸ້ນວ່າເພິ່ນຕົກລົງແນວໃດ. ໂດຍ. ເດີ ໃຫ້ຄຸຍໃຫ້ມັນລະຮຽບຮ້ອຍໄດ໋. ໂດຍ. ບັດ ແລ້ວຖ້າຮຽບຮ້ອຍແລ້ວກໍຊິໄປເອົາບັດນີ້. ໃຫ້ເຈົ້າ ໂດຍ ໂດຍ ວ່າເຈົ້າຊິໄປມື້ໃດແຫຼະ ໃຫ້ລອງເວົ້າເບິ່ງກ່ອນ ວ່າມັນເປັນແນວໃດ. ໂດຍ. ໄປແລ້ວເອົາແມ່ມານຳ ຊັ້ນແຫຼະເພິ່ນບໍ່ຮັບຊຸມເຈົ້າໄດ໋ ບໍ່ໄດ້ຍິນບໍ່ເພິ່ນເວົ້ານະ. ເບິ່ງກັນ ລູກກໍຊິເບິ່ງກັນ ຟັງກ່ອນ ເດືອນດາວທີ່ຊິມາບໍ່ມາ ກໍລູກກໍຍັງບໍ່ຮູ້ກັນ. ບໍ່ມາກໍຕ້ອງມາ ຄັນເຈົ້າລາວບໍ່ມາ ທາງນີ້ເພິ່ນບໍ່ຮັບໄດ໋. ເຈົ້າບໍ່ໄດ້ຍິນບໍ່ເພິ່ນເວົ້າ ທຸກບ້ານມາຝາກລູກຝາກເຕົ້າ ມັນຕ້ອງມີພໍ່ມີແມ່ມານຳ. ໂດຍ. ຊັ້ນກໍວ່າ ເອົ້າ ເຈົ້າເປັນລູກໃຜ? ເອົ້າ ເພິ່ນຖາມ. ໂດຍ. ແມ່ນຢູ່ເຈົ້າເວົ້າ ບັດນີ້ເພິ່ນບໍ່ເຫັນ ເຖິງຈັກ ຊິພະຍາຍາມດອກ ຈັກວ່າແມ່ນລູກລາວ ຈັກຊິແມ່ນຄົນດີຄົນຊົ່ວ ລາງເທື່ອຄົນໜີຄະດີມາເດ້ ສາມາຢູ່ນຳເພິ່ນ ກໍຕ້ອງມີພໍ່ມີແມ່ມາເຊັນມອບໝາຍ ເອົາ ລູກຂ້ອຍນີ້ແຫຼະ ມາຝາກຝັງເດີ ໄວ້ບ້ານນີ້ໃຫ້ເບິ່ງໃຫ້ແຍງເອົາ. ແບບນັ້ນໄດ໋ ບ້ານຂ້ອຍຄັນຍົກຍ້າຍນະ ມີແຕ່ພໍ່ແມ່ໄປມອບໃຫ້ ຄັນບໍ່ເຫັນພໍ່ເຫັນແມ່ເຂົາບໍ່ຮັບເດ້. ຢູ່ໃສຄືກັນ ເຈົ້າຊິໄປໂຕຜູ້ດຽວໄປຂໍເຂົ້ານີ້ຍາກ ບ້ານຂ້ອຍໄປໂລດ ຄົນອື່ນໄປຂໍເຂົ້າບໍ່ໄດ້ໄດ້ງ່າຍໆ ບ້ານໂຄກຫາ. ຄັນຄົນອື່ນນອກຈາກວ່າຄົນແບບບໍ່ຮູ້ຈັກນີ້ ໄປຜູ້ດຽວນີ້ ຄັນໄປກັບເມຍກໍຕ້ອງເມຍພາຂຶ້ນເຮືອນພໍ່ບ້ານ ວ່າຜົວຂ້ອຍມາແຕ່ບ້ານນີ້ບ້ານນີ້ແຫຼະ. ຄັນເຈົ້າໝັ້ນໃຈຢູ່ກັນ ເມືອເຮັດໃບຍົກຍ້າຍມາເດີ 3 ເດືອນເພິ່ນໃຫ້ຍົກຍ້າຍໂລດບ້ານຂ້ອຍ. ອັນນີ້ເຈົ້າ 3-4 ປີຍັງດີແລ້ວ ບ້ານຂ້ອຍນີ້ຄັນຮູ້ເອົາເມຍນີ້ຍ້າຍໂລດໄດ໋ ເອົາເມຍບ້ານອື່ນນອກຈາກບ້ານດຽວກັນເນາະ. ອັນນີ້ກໍຄືວ່າເພື່ອຄວາມຖືກຕ້ອງນະພີ່ນ້ອງເອີຍ. ທອງໃສລາວຢາກຍ້າຍກໍຕ້ອງໃຫ້ແມ່ມາ ທາງນີ້ເພິ່ນບອກເນາະ ຕ້ອງມາວ່າ ເຊັນມອບໃຫ້ລູກຂ້ອຍນີ້ແລ້ວ. ອັນນີ້ເພິ່ນເວົ້ານີ້ຖືກໄດ໋ ບໍ່ແມ່ນວ່າ ໂອ້ຍ ນາຍບ້ານຄືຫຍຸ້ງຍາກ ບໍ່ແມ່ນພີ່ນ້ອງ ເພິ່ນເຮັດໃຫ້ມັນຖືກຫຼັກການຂອງບ້ານຂອງເມືອງ ແຕ່ລະບ້ານລະເມືອງທັງເທື່ອກໍບໍ່ຄືກັນ. ບໍ່ແມ່ນຊິວ່າຕິພໍ່ບ້ານເພິ່ນຈັ່ງຊັ້ນຈັ່ງຊີ້ ເພິ່ນກໍເຮັດແບບ ທັງເທື່ອລາວວ່າຖືກ ບັດເຮົາບໍ່ໄດ້ຢູ່ຄົນດຽວ ເຮົາກໍຕ້ອງເຂົ້າໃຈເພິ່ນນຳວ່າເພິ່ນເປັນແມ່ບ້ານ ເຮົາເປັນລູກບ້ານ. ເຮົາກໍຟັງຄວາມແນະນຳຈາກເພິ່ນ. ລາງເທື່ອເພິ່ນກໍເວົ້າຖືກຂອງເພິ່ນ ຜູ້ຟັງເພິ່ນວ່າບໍ່ຖືກ ເພິ່ນກໍເຮັດຖືກຂອງເພິ່ນ. ຄົນມາແຕ່ໃສ ມາແຕ່ໃສ ເພິ່ນກໍຢາກຮູ້. ເຮົາມາສ້າງຄອບສ້າງຄົວຢູ່ໃສຄືກັນ ອັນນີ້ນະ ບໍ່ວ່າບ້ານເຈົ້າຫຼືບ້ານຂ້ອຍ ຄືຂ້ອຍຄືກັນ ຄັນລູກຂ້ອຍໄປເອົາເມຍບ້ານອື່ນນີ້ ຂ້ອຍເປັນແມ່ຂ້ອຍກໍຕ້ອງໄດ້ໄປ. ໂດຍ. ຄັນລູກແມ່ບໍ່ໄປນຳ ເຂົາກໍເອົາລູກໃຜມາຢູ່ນີ້. ໂດຍ. ຢ່ານາຍວ່າ ໂອ້ ພໍ່ແມ່ຂ້ອຍຕຸຍເບິດແລ້ວຫົວ ເອົ້າ ບໍ່ໄດ້ ຕຸຍກັບພີ່ນ້ອງເຮົາຍັງມີ ຄັນສົມມຸດວ່າຫັ້ນນະເນາະ. ຕ້ອງເຂົ້າໃຈເດີພີ່ນ້ອງເດີ. ສະບຸນກໍຊິເວົ້າຍາວໄປແດ່ຈັກໜ່ອຍ ເພາະວ່າເວົ້າສັ້ນພັດບໍ່ເຂົ້າໃຈ. ລາງຄົນກໍວ່າ ໂອ້ຍ ຍາກຈັ່ງຊັ້ນຈັ່ງຊີ້ ມັນບໍ່ແມ່ນຍາກ ເພິ່ນຢາກໃຫ້ມັນຖືກຕ້ອງຫັ້ນແຫຼະ. ຄົນຊິມາຢູ່ນຳລູກນຳເມຍ ມັນກໍຕ້ອງໃຫ້ມັນຖືກ ເຂົ້າໃຈເດ້. ໂດຍ. ໄປຊະພີ່ນ້ອງເອີຍ ເວົ້າຫຼາຍຢາຍຫ່າງເນາະ ເຮົາກໍຊິຂໍໂຕອຳລາພາຈາກພີ່ຈາກນ້ອງໄປກ່ອນ ບັດນີ້ເນາະ ກັບບ້ານກັບຊ່ອງ ຈົບໃນໜ້າທີ່ແລ້ວ ຂອງສາວບຸນກະຖືວ່າຈົບ. ຂ້ອຍກະຊິບໍ່ໄດ້ອັນນັ້ນໄດ໋ ບັດນີ້ຂ້ອຍບໍ່ໄດ້ຫຍຸ້ງກ່ຽວຫຍັງອີກແລ້ວກັບເຮືອນໝູ່ເຈົ້ານີ້. ໂດຍ ໂດຍ. ບໍ່ແມ່ນວ່າຂ້ອຍບໍ່ຢາກຢູ່ ຂ້ອຍຂາຍ ຂາຍກໍບໍ່ໄດ້ອີກ. ໂດຍ. ໄວ້ໃຫ້ລູກ ແມ່ນ ໄວ້ໃຫ້ລູກຢູ່. ເຈົ້າຄວນຊິພູມໃຈວ່າ ຂ້ອຍບໍ່ໄດ້ຢູ່ ກະລູກຂ້ອຍໄດ້ຢູ່. ຄືນ້ອງປີໃໝ່ນີ້ ຂອງຂ້ອຍຊິບໍ່ໄດ້ ຄືນາງຝົນຄືກັນ ໂອ້ ຂ້ອຍບໍ່ໄດ້ ລູກລາວສາມຄົນໄດ້ ກໍເຮົາພູມໃຈຜູ້ເປັນແມ່. ເຮົາຕ້ອງພູມໃຈ ເພາະວ່າບໍ່ແມ່ນເງິນເຮົາ ເພິ່ນເຮັດໃຫ້ ໂອ້ຍ ລູກໄດ້ກໍດີໃຈແລ້ວ. ໂດຍ. ຄືຂ້ອຍນີ້ແຫຼະ ຂ້ອຍມາເຮັດໃຫ້ເຈົ້າ ກໍເຈົ້າໄດ້ ຂ້ອຍໄດ້ຫຍັງ? ສົ່ງຊ່າງ ຂ້ອຍມາເຮັດເຮືອນໃຫ້ເຈົ້ານີ້ ເວົ້າຍາວຢູ່ກ່ອນພີ່ນ້ອງ ໄວ້ຈຸ ຂ້ອຍຮັບສົ່ງຊ່າງນີ້ເດືອນປາຍ ຂ້ອຍຄູ່ມື້ ຂ້ອຍອອກແຕ່ບ້ານ 6 ໂມງເຊົ້າ ຮອດເຮືອນ 8 ໂມງແລງ ຮັບສົ່ງ ເພາະຫຍັງ? ຢາກໃຫ້ຊຸມເຈົ້າໄດ້. ພໍໄດ້ມາແລ້ວມັນເປັນແນວນີ້ ຂ້ອຍພູມໃຈບໍ່? ຂ້ອຍບໍ່ໄດ້ພູມໃຈເລີຍ ເຈົ້າເຮັດອັນແບບໃຫ້ ວ່າຂ້ອຍເສຍໃຈບໍ່? ກໍເສຍໃຈຢູ່ ເສຍໃຈທີ່ນ້ຳຝົນລາວເປັນແນວນີ້ ຂ້ອຍເສຍໃຈເດ້. FC ເພິ່ນວ່າ ໂອ້ຍ ສາວບຸນແຕ່ກີ້ໜ້າບານ ດຽວນີ້ໜ້າຫ່ຽວ. ແມ່ນຄວາມເພິ່ນຢູ່ ສາວບຸນບໍ່ຖຽງ. ເພາະຫຍັງ? ເພາະເຮົາຜິດຫວັງໃນໂຕຄົນທີ່ວ່າ ທີ່ຜ່ານມາເຂົາເຮັດດີ ພໍຕອນນີ້ເຂົາບໍ່ດີກະຢ່າເຂົາ ຕັດອອກໄປ. ເຮົາບໍ່ຮູ້ດອກວ່າໃຜດີຫຼືໃຜຊົ່ວ ເພາະວ່າເຮົາມອງບໍ່ເຫັນ ຖ້າມັນເປັນເຮົາຈັ່ງຮູ້ເນາະ. ອັນນີ້ກະຄືຂ້ອຍໄປຮັບໄປສົ່ງຊ່າງ ໂອ້ ຂ້ອຍລຳບາກຫຼາຍ ມາຢາກໃຫ້ຊຸມເຈົ້າໄດ້ນີ້ ເພາະຫຍັງ? ມັນເປັນງານຂ້ອຍ ຜູ້ໃຫຍ່ມອບວຽກໃຫ້ຂ້ອຍ. ຕອນນີ້ມອບຕັ້ງແຕ່ເລີ່ມຕົ້ນເຮັດ ສຸດທ້າຍກະມາຄືເກົ່າ. ເພາະຫຍັງ? ເພາະມັນເປັນຈັ່ງຊີ້ແຫຼະ ກໍຕ້ອງໄດ້ມາ ຖືວ່າມອບໃຫ້ຊຸມເຈົ້າ ກໍຖືວ່າຈົບບາດນີ້. ຂ້ອຍບໍ່ມີຫຍັງມາຫຍຸ້ງກ່ຽວອີກ ຂ້ອຍກໍບໍ່ເຂົ້າມາສົນວົນວາຍອີກກັບເຮືອນຫຼັງນີ້. ຊຸມເຈົ້າເຮັດເອົາ ຢາກໄດ້ສະອາດປັດເອົາ ຢາກໄດ້ກ້ຽງລ້າງເອົາບາດນີ້. ຖ້າຊຸມເຈົ້າວ່າແນວໃດມັນຊິຖືກກໍເຮັດເອົາເດີບາດນີ້. ໂດຍ ຂ້ອຍກໍບອກໄດ້ສ່ຳນີ້ບາດນີ້. ໂດຍ ມີແຕ່ວ່າເລື່ອງເຈົ້າຊິເມືອເຮັດສຳມະໂນ ແລະ ຄັນຈັ່ງໃດກໍບອກຂ້ອຍນຳ. ໂດຍ ເພື່ອວ່າຂ້ອຍຊິໄດ້ຊ່ວຍຄ່າລົດຄ່າຫຍັງນຳແດ່ ຈັກ 40 20 50 ນະ. ພີ່ນ້ອງເອີຍ ເວົ້າເດີ ເວົ້າແຈ້ງໆແດ່ ເວົ້າຫັນໜ້າໃຫ້ຜູ້ ເອົ້າ ເວົ້າດູ. ຂໍຂອບຄຸນທາງແມ່ອຸ່ນເດີ ທີ່ມາເຮັດໃບໃຫ້ລູກແດ່ ຢ່າງ ທີ່ຊ່ວຍລູກທຸກຢ່າງ ທີ່ມາໃຊ້ເສຍສະຫຼະມາທຳໃບໃຫ້ລູກນີ້ນະ. ໂດຍ ບໍ່ເປັນຫຍັງ ກໍຂອບບຸນຂອບຄຸນຜູ້ໃຫຍ່ເພິ່ນນຳ ທີ່ເພິ່ນຊ່ວຍເຈົ້າຫັ້ນແຫຼະ. ຂໍຂອບຄຸນທາງຜູ້ໃຫຍ່ເດີ ທີ່ມາສ້າງເຮືອນໃຫ້ລູກ ທີ່ຊ່ວຍຫຍັງທຸກຢ່າງຫັ້ນແຫຼະ. ຂໍທາງພໍ່ທີເນາະ ແມ່ນ້ອຍ ພໍ່ຮວນເນາະ. ໂດຍ ແລ້ວກໍພໍ່ໃຈດີ ພໍ່ໃຈດີ. ໂດຍ ມີແຕ່ຄວາມສຸກ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ເດີນທາງໄປທາງໃດຂໍໃຫ້ຕະຫຼອດປອດໄພ. ສາທຸ. ໂດຍ ສາທຸ. ຄືສັ່ນເດ້ ທອງໃສ. ເວົ້າແບບວ່າ ລູກກໍສັ່ນດົນແລ້ວ. ໂອ້ຍ ສັ່ນເດ້ ແບບວ່າ ບໍ່ເປັນຫຍັງພີ່ນ້ອງ ທອງໃສນະຍັງຄືເກົ່າ ຍັງທອງໃຈຄົນເກົ່າຄົນເດີມ ຍັງບໍ່ໄດ້ປ່ຽນແປງ. ສ່ວນທອງໃສເນາະ ໃຫ້ເປັນແບບນີ້ຕະຫຼອດໄປເດີ ທອງໃສເດີ. ຢ່າເປັນຄົນຂີ້ເຫຼົ້າເມົາຢາ ມັນບໍ່ດີເດີ. ເອົາ ຈັ່ງໃດກໍກັບບ້ານກ່ອນພີ່ນ້ອງ ຂໍໂຕກ່ອນເນາະ. ສຳບາຍດີເດີ. ໂດຍ ສະບາຍດີ.